ທັກທາຍສະບາຍດີພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນໝູ່ເຮົາລົງສອນປາຢູ່ໃນໜອງເນາະ. ໜອງກໍໜອງໝູ່ເຮົາເອງແຫຼະພີ່ນ້ອງເອີຍ. ຍາມກິນຍາມຢາກຈະຊິເຮັດແນວໃດ? ຄັນບໍ່ເຮັດກໍທ້ອງກໍຫິວ. ມື້ນີ້ກໍພາພໍ່ແມ່ພີ່ນ້ອງມາເບິ່ງການສອນແຍງເນາະ. ແຍງກໍແຍງບັກໃຫຍ່ ໝູ່ເຮົາໃຊ້ຄົນຢູ່ປະມານຫ້າຫົກຄົນ ສອນແກ່ໄປນຳໜອງ ຊິຜູກເຊືອກເດີພີ່ນ້ອງ. ເຊືອກໃນຄັນແຍງນີ້ ເຮົາຊິຜູກເຊືອກໃນປາຍມັນ ໃຫ້ຜູ້ໜຶ່ງຫັ້ນດຶງ ດຶງຄົນລະຂ້າງ ສອງຄົນ ກະສອງຂ້າງ ຂ້າງລະຄົນ ສາມສີ່ຄົນກໍລົງຢູ່ໜອງພີ່ນ້ອງ ເພື່ອຈັບຄັນກະດ້າງ ແລ້ວກໍຈັບດ້າງ. ຄັນບໍ່ຈັບປາມັນກໍຊິເຕັ້ນອອກ. ໝູ່ເຮົາກໍແກ່ ແກ່ເຂົ້າມາຈົນຮອດຕາຝັ່ງພີ້ແຫຼະ ແກ່ ນີ້ ນີ້ ຄືວ່ານີ້ ນີ້ກໍດຶງ ຜູ້ດຶງຢູ່ໂຄກມັນບໍ່ລົງນ້ຳ ນ້ຳມັນເຢັນ ມີແຕ່ພວກເຮົາແຫຼະລົງ ນ້ຳມັນເຢັນ ຍາມໜາວມັນແນວນີ້ແຫຼະ ເຢັນອີ່ຫຼີ ນ້ຳເຢັນຈຽບເລີຍ ຈົນຄາງກະຕ່າຍສັ່ນ ເວົ້າກັນສັ່ນຕຸບໆໆ ພາກັນສັ່ນຢ່າງໃຫຍ່. ຫຼັງຈາກນັ້ນເມື່ອມັນມາຮອດໃກ້ໜອງແລ້ວ ໝູ່ເຮົາກໍເລີ່ມຕ້ອມຕີນມັນເຂົ້າ ເລີ່ມດຶງຕີນມັນເຂົ້າແຄມຕາຝັ່ງ ດຶງເຂົ້າມາເບິດ ດຶງເຂົ້າມາ ແລະ ຈົນທາງນັ້ນກໍເຂົ້າ ທາງນີ້ກໍເຂົ້າ ມັນເຂົ້າແລ້ວກໍພາກັນຍໍບາດນີ້. ອັນນີ້ຍັງດຶງຢູ່ ຕອນນີ້ມັນ ຕີນກະດ້າງຍັງຢູ່ນອກ ມັນບໍ່ທັນໄດ້ເຂົ້າຮອດໃນຕາຝັ່ງ. ເມື່ອມັນເຂົ້າແລ້ວຄືແນວນີ້ ໝູ່ເຮົາກໍເລີ່ມຍໍຂຶ້ນນີ້ ຍໍຂຶ້ນມາ ຍໍຂຶ້ນມາ ແບບວ່າຮຸບເຂົ້າກັນພີ່ນ້ອງ. ປາມັນກໍຈະຢູ່ໃນໜອງ ໃນກະດ້າງເຮົາຫັ້ນແຫຼະ. ພາກັນຍໍ ຍໍ ຜູ້ຖ່າຍກໍຖ່າຍ ຜູ້ຍໍກໍຍໍ. ປາກໍຫຼາຍຢູ່ໃດ໋ພີ່ນ້ອງ ຫຼາຍຄັກ ປາປະມານ 500-600 ໂຕພຸ້ນແຫຼະ. ສ່ຳຊິເຜົານະມື້ນີ້ ສ່ຳຊິກິນເນາະ. ປາກໍປາຊິວ ບໍ່ແມ່ນຫຍັງດອກ ບໍ່ແມ່ນປາແນວອື່ນ ບໍ່ມີປາດຸກປາຂໍ ມັນບໍ່ຖືກ ໄດ້ແຕ່ປາຊິວ 500-600 ໂຕ. ເຜົາກໍຊິເຜົາປາຊິວຫັ້ນແຫຼະພີ່ນ້ອງເອີຍເນາະ. ເພາະເມື່ອໝູ່ເຮົາກູ້ຂຶ້ນມາແນວນີ້ແລ້ວ ໝູ່ເຮົາກໍຊິເອົາກະຖັງໄປຕັກ ໄດ້ແຕ່ປາຊິວ ໄດ້ປາຊິວ ປາຂັບຂອງ ແລ້ວກໍອີກຸ້ງ. ໂອ້ ພີ່ນ້ອງເນາະ ປາ ເກັດ ເກັດ ເດີໆໆໆ ມື້ນີ້ລົງຢູ່ໜອງ ກິນປົນໄດ້ມື້ນີ້ໄດ໋ ປາຂັບຂອງ ປາຊິວ ແລ້ວກໍປາອັນນັ້ນ ສອງໂຕເນາະ ສອງໂຕນະ ໂຕລະກະຄຸກເນາະ ໂອ້ ໂຕລະຄຸກປານ້ອຍໄດ້ໄປກິນໄດ້ ສອງໂຕ ສອງໂຕ. ນີ້ວິທີຕັກສະບາຍ ນີ້ບັກນ້ອຍໆ ໂຕນີ້ມັນເຮັດສະບາຍ. ໂອ້ ບາດດຽວພີ່ນ້ອງ ນີ້ອີກຄັ້ງນີ້ ບາດດຽວ ບາດດຽວ ເອີ ໂຕນັ້ນບາດດຽວ. ໂອ້ຍ ນີ້ເດີ ນີ້ເດີ ນີ້ ລ້າງ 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 ຕາຍງ່າຍ ຕາຍງ່າຍໂພດ. ບໍ່ ປານນັ້ນບໍ່ ໂທລະສັບຂ້ອຍຕົກນ້ຳ ບໍ່ຫາຍເນາະ ໄດ້ອີກເດີ ຕົກນ້ຳ ຕົກນ້ຳມັນບໍ່ໄດ້ ຕົກນ້ຳໄຫຼໄປເລີຍ ຕົກນ້ຳມັນໄດ້ ກ້ອງຂ້ອຍ. ຫຼັງຈາກທີ່ເຮົາຕັກແລ້ວກໍຕັດພາບມາຕອນນີ້ ຂ້ອຍກໍເລືອກເອົາປະມານຖ້ວຍຕີນຊ້າງພຸ້ນແຫຼະ ຖ້ວຍບັກໃຫຍ່ໜຶ່ງ ເອົາມາເລືອກ ເພື່ອເຮົາຊິໄປຄັ້ນໃສ່ສົ້ມມົດແດງ. ເທິງກຸ້ງເທິງປາຊິວ ພີ່ນ້ອງເອີຍ ຜູ້ ກໍມາເລືອກອີກເທື່ອໜຶ່ງ. ເຮົາກໍໄດ້ບັກຫຼາຍໆ ປະມານຖ້ວຍບັກໃຫຍ່ຢູ່ພີ່ນ້ອງ ຜູ້. ຫຼັງຈາກນັ້ນເຮົາກໍມາຄັ້ນໃສ່ເກືອກ່ອນໜ້ອຍໜຶ່ງເນາະ ແລ້ວກໍຊາວ ຊາວ ຊາວ ຕັນນ້ຳມັນອອກ. ຊາວເກືອ ຈຶ່ງໄປໃສ່ອັນ ຊາວເກືອແລ້ວ ເຮົາຊິໄປໃສ່ມົດແດງບາດນີ້ ກິນໄດ້ນະ. ເດີພີ່ນ້ອງເດີ ໄປໃສ່ມົດແດງບາດນີ້. ບາດນີ້ເຮົາກໍມາຮອດ ບ່ອນປ່າມົດແດງ ບ່ອນເຮົາຊິຫາຮັງມົດແດງມາຂັນສົ້ມເນາະພີ່ນ້ອງເນາະ. ໂອ້ ນີ້ຮັງໜຶ່ງນ້ອຍໆເວີຍ ຮັງນ້ອຍໂຕນີ້ ບໍ່ຊົງຊິມີເນາະ. ເຮົາເຂົ້າມາເລາະນຳພຸ່ມ. ຮັງມົດແດງກໍຫາຍາກ. ໂອ້ຍ ໂຕນີ້ພໍແລ້ວ ຢູ່ເທິງ ສອງສາມຮັງ. ໂອ້ ນັກຢູ່ສູງແທ້ພີ່ນ້ອງເອີຍ. ເພື່ອຊິໄດ້ ເຮັດຈັ່ງໃດເດ້ຊິໄດ້ມັນ. ນີ້ ຕິດຕາມເຮົາບໍ່ເຖິງ ແລ້ວກໍບໍ່ມີຜູ້ຈັບ ເຮົາຊິຍອມເອົາເດີພີ່ນ້ອງ. ນີ້ ຍອມແລ້ວມາໂພະໃສ່ແນວນີ້ ແລ້ວສັ່ນມັນລົງ. ອັນນີ້ຄືມົດແດງ ທຳມະຊາດເຮົາເຫັນ. ຊາວ ແດດເວີຍ ຄືຊິສົ້ມແຫຼະ ສ່ຳນີ້ເນາະພີ່ນ້ອງເນາະ. ນີ້ທຸກຄົນ ຕອນກ້ອຍເຮົາບໍ່ໄດ້ອັນນັ້ນ ບໍ່ໄດ້ເຮັດໃຫ້ເບິ່ງ ບໍ່ເຮັດໃຫ້ພີ່ນ້ອງເບິ່ງ. ໂອ້ຍ ແບ່ງເປັນສອງຖ້ວຍເນາະ. ໂຕນີ້ກໍແມ່ນຂົ້ວ ເຮົາກ້ອຍຊື່ໆ ເຮົາບໍ່ໄດ້ກິນດິບ ແຕ່ວ່າເຮົາຂົ້ວເອົາ. ມັກຫຼາຍປານໃດພີ່ນ້ອງ. ໂອ້ ໂອ້ ມາເດີ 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 ກຳລັງເລີ່ມເດ້ນີ້. ຕັດພາບມາໂຕນີ້ກິນແລ້ວ. ມາ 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 ກິນກ້ອຍປາຊິວ. ພີ້ ໂຕດິບກໍມີ ຫາກບໍ່ກິນ ບໍ່ກິນໂຕດິບນີ້. ເປັນຄືລົງໄປແລ້ວ. ຍັງຢູ່ໄດ້ບໍ່? ຍອມບໍ່ໄດ້ບໍ່? ໄດ້ຢູ່ນະ. ຍອມບໍ່ໄດ້ບໍ່? ໂອ້ຍ ບໍ່ຍອມໄດ້ ເອົາໂລດໄດ້. ຜູ້ໃຫຍ່ຍິນໃຫ້ຄະລຳເວີຍ. ຜູ້ຊາຍບໍ່? ເອົານະ. ບອກກູແລ້ວບໍ່ຢາກຍອມເລີຍນະ. ບໍ່ຄົມປານໃດເນາະ ຄືຂີ້ບໍ່ຫຼາຍນະ. ໂອ້ ບໍ່ແມ່ນຍາມມັນຄົມນີ້ ມັນຊິແບບຊິມັນໄດ໋ເຖົ້າ. ອັນນີ້ປາໂຕນີ້ໄດ໋ ຢາກຄົມຈັກໜ່ອຍ ຕີນດາກ. ຖ້ານ້ອງແກນີ້ບໍ່ຄົມຈັກດີໄດ໋. ບໍ່ ມັນກໍຕີນດາກເດ້. ອັນໄວ້ເດືອນ 4 ແຮງບໍ່ຄົມ. ອັນນີ້ຍັງ ອັນນີ້ ບໍ່ ກັນຊ່ຳນີ້ແຫຼະ ປານ້ອງຕີນດາກ. ເອີ ຜູ້ດີງາມ. ມັນບໍ່ຄົມເນາະ. ຖ້ານ້ອງແກນີ້ ໂອ້ຍ ແຕ່ບໍ່ມີຄົມຈັກດີດອກ. ຂອງປາແບບມັນທຳມະຊາດ ແບບປາມັນໜ້າຂີ້ຕົມ. ເອົາໃສ່ກັນຍາວບໍ່ໄຫວ. ໂອ້ ໂອ້ ກູ ໜາວແຮງອີກ ໜາວແຮງອີກ ໜາວ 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 ຄົນໜຶ່ງເສື້ອກ້າມມາກ. ມີປ້ອງຢູ່ເດ້ພີ່ນ້ອງ. ອ້າວ ຄລິບນີ້ກໍເບິດພຽງສ່ຳນີ້ພີ່ນ້ອງເອີຍ. ຝາກຕິດຕາມກັນເດີ ໃນຊ່ອງວິຖີຊີວິດຂອງບ້ານນອກພວກເຮົາເນາະ. ແລ້ວກໍໃຫ້ຕິດຕາມຄລິບຕໍ່ໄປເດີພີ່ນ້ອງເດີ. ຂອບໃຈ.